ເປັນດິນຂອງແມ່ ຫຼືຂອງພໍ່? ພີ່ນ້ອງແບ່ງໃຫ້. ພີ່ນ້ອງແບ່ງໃຫ້. ໂອ້ ໂດຍ ໂດຍ ດີແລ້ວເນາະ ທາງເພິ່ນຍັງມີດິນມີດອນຢູ່ ພີ່ນ້ອງເອີຍ. ນ້ອງເພິ່ນຕອນນັ້ນວ່າ ມີຫຍັງທີ່ນ້ອງເພິ່ນຕ້ອງການມາກທີ່ສຸດເນາະ? ນ້ອງເພິ່ນຕອບວ່າຢາກໄດ້ລົດເນາະ. ໂດຍ. ເພາະວ່າຊິໄດ້ຂີ່ໄປໂຮງຮ່ຳໂຮງຮຽນ ຄືຕອນນີ້ບໍ່ໄດ້ໄປໂຮງຮ່ຳໂຮງຮຽນແລ້ວ. ເອົາເນາະ ພີ່ນ້ອງ ເປີດຄລິບເປີດພາບມາບັດນີ້ກໍຢູ່ພີ້ເດີເນາະ ພີ່ນ້ອງ ຢູ່ທາງເຮືອນຊານຂອງ ບໍ່ໄດ້ຈຳຊື່ທາງນ້ອງເພິ່ນບໍ່ໄດ້ແຫຼະເນາະ ພີ່ນ້ອງເອີຍ ເພາະວ່າມື້ນັ້ນເຂົ້າມາຫາທາງນ້ອງເພິ່ນຕອນຄ່ຳເນາະ ກັບລຸງເຮີມສອງຄົນ ພີ່ນ້ອງເອີຍ. ກໍເລີຍເຂົ້າມາຫາເທື່ອດຽວເນາະ ກໍເລີຍຈຳຊື່ທາງນ້ອງເພິ່ນບໍ່ໄດ້ ພີ່ນ້ອງເອີຍ. ມື້ນີ້ກໍໄດ້ມີໂອກາດແວະວຽນເຂົ້າມາຫາທາງນ້ອງເພິ່ນເນາະ ຫຼັງຈາກທີ່ມາແຕ່ບ້ານເທີມໃຫຍ່ເນາະ ພີ່ນ້ອງ ກໍເຂົ້າໄປສົ່ງທາງນ້ອງພອນເພິ່ນເນາະ ເພິ່ນໄປຫາໝໍເນາະ ກໍເລີຍເຂົ້າມາຫາທາງນ້ອງເພິ່ນນຳ ພີ່ນ້ອງເອີຍ. ຍັງບຽງຍັງເບັນ ມີໂອກາດກະແວະວຽນເຂົ້າມາຫາທາງນ້ອງເພິ່ນ ແຕ່ບໍ່ຮູ້ວ່າທາງນ້ອງເພິ່ນຊິຢູ່ເຮືອນຫຼືບໍ່ເນາະ. ເອົາ ກ່ອນອື່ນກະກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ມາຫາທາງນ້ອງທີ່ວ່າເພິ່ນອັນອີ່ຫຍັງແຫຼະ ທີ່ແມ່ເພິ່ນວ່າຕາຍຄືນແຫຼະ ເປັນໄວ້ ແລ້ວກະເອົາມືຕີປາກ ຖູປາກເຈົ້າຂອງຫັ້ນແຫຼະເນາະ ພີ່ນ້ອງເອີຍ. ເຂົ້າມາຫານ້ອງເພິ່ນອີກທີກ່ອນເນາະ ວ່າເປັນຈັ່ງໃດເນາະ ຢູ່ກິນກັນຈັກຄົນເຮືອນຫຼັງນີ້ເນາະ ພີ່ນ້ອງເອີຍ. ເຊເຕຢູ່ ພີ່ນ້ອງເອີຍ ຈັກຊິໄປມື້ໃດເນາະ. ເບິ່ງຈາກສະພາບເຮືອນຊານກະສົງສານຢູ່ເນາະ ພີ່ນ້ອງເອີຍ. ເອົາ ໂອເຄຊະເນາະ ພີ່ນ້ອງ ດຽວເຂົ້າໄປຫາທາງນ້ອງເພິ່ນກ່ອນເນາະ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ ເຮືອນຊານເພິ່ນກໍ ປາໂທ້ ເຊແລ້ວ ພີ່ນ້ອງເອີຍ. ຈັກຊິໄປມື້ໃດນີ້ເນາະ. ໂອ້ ມາແຕ່ຫາພື້ນບໍ່ນີ້ເນາະ ພີ່ນ້ອງ. ໄມ້ຄານຍັງຄາຈູດູຢູ່ນີ້ເນາະ. ໂທ້ ຜູ້ທາງນ້ອງເພິ່ນທີ່ວ່າເພິ່ນອັນນັ້ນນະ ພີ່ນ້ອງເອີຍ ຍຶງໆຢູ່ຜູ້ດຽວຢູ່ພຸ້ນເນາະ ແຕ່ບໍ່ຮູ້ວ່າຜູ້ນ້ອງຈັກໄປທາງໃດ ພີ່ນ້ອງ. ເບິ່ງແນວນີ້ຄືຊິບໍ່ເຊໄດ໋ ພີ່ນ້ອງເອີຍ. ແຕ່ວ່າມາເບິ່ງຂ້າງໆທາງນີ້ນີ້ ເຊໄດ໋ ເຊລົງທາງໜ້າ ພີ່ນ້ອງ. ແຕ່ວ່າຍັງບໍ່ສ່ຳທາງເຮືອນນ້ອງນ້ຳເພິ່ນເນາະ ແຕ່ວ່ານີ້ກໍ ໂອ້ ຖືວ່າເຊພໍສົມຄວນເນາະ ພີ່ນ້ອງເອີຍ. ໂອ້ ພີ່ນ້ອງ ນີ້ເປັນທາງນ້ອງເພິ່ນບໍ່ນີ້? ສະບາຍດີດາ. ໃສເອື້ອຍ ເອື້ອຍເຈົ້າເດ້? ໄປລ້ຽງງົວບໍ່? ໂອ້ ເອົ້າ ເຫັນກັນແຕ່ເຫິງກະຫາຊິເຫົ່າເນາະ. ນີ້ເຈົ້າຈະອອກມາພີ້ ຮະ ອອກມາຫາລະ ບ່າວໜ່ອຍມາ. ສະບາຍດີ ສະບາຍດີ. ໂດຍ ເອື້ອຍເຈົ້າໄປລ້ຽງງົວ. ໂດຍເນາະ ໂດຍເດີ ເວລາລະວ່າເວົ້ານຳເດີ ບໍ່ໃຫ້ເງືອກຫົວ ເພິ່ນບໍ່ໄດ້ຍິນເດີ. ໃສ ໂອ້ ພຸ້ນບໍ່? ເຈົ້ານີ້ເປັນນ້ອງເພິ່ນເນາະ. ເຈົ້າຊື່ວ່າຈັ່ງໃດເຈົ້ານະ? ພີ. ຮະ? ພີ. ພີ. ອາຍຸຈັກປີລະ? 10 ປີ. 10 ປີ. ອໍ 10 ປີ. ແມ່ເຈົ້າບອກວ່າ 10 ປີ. ອໍ ແຕ່ເຈົ້າບໍ່ຮູ້ວ່າຈັກປີ ແມ່ບອກເນາະ. ໂດຍ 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 ຄັນແມ່ບອກແລ້ວກໍແມ່ນແລ້ວແຫຼະ 10 ປີແລ້ວແຫຼະ. ເຈົ້າກໍໄດ້ຮຽນຢູ່ບໍ່ລະ? ເຈົ້າໄດ້ໄປຮຽນຢູ່ບໍ່? ຮຽນ. ຮຽນຮອດຫ້ອງ ປໍ ໃດລະ? ປໍ 2. ປໍ 2. ອໍ ທາງນ້ອງເພິ່ນມາແລ້ວເນາະ. ສຳບາຍດີເດີນ້ອງເດີ. ໂດຍ ໜີບໄມໃຫ້ທາງນ້າບ່າວແດ່. ເອົ້າ ເຫັນກັນແຕ່ເຫິງຫາຊິເຫົ່າເນາະ. ມາຢູ່ທາງນີ້ກໍໄດ້ລະ. ເຈົ້າມາແຕ່ໃສນະ? ມາແຕ່ລ້ຽງງົວ. ມາແຕ່ລ້ຽງງົວ. ໂດຍ. ໄປລ້ຽງງົວເຈົ້າເອງບໍ່? ບໍ່. ລ້ຽງງົວໃຫ້ໃຜຊະ? ລ້ຽງງົວຮັບຈ້າງເຂົາ. ລ້ຽງງົວຮັບຈ້າງ. ໂດຍ. ເພິ່ນໃຫ້ເງິນບໍ່ ຫຼືໃຫ້ຫຍັງ? ໃຫ້ເງິນ. ໃຫ້ເງິນ. ໂດຍ ລ້ຽງໃຊ້ໜີ້. ລ້ຽງໃຊ້ໜີ້. ໂດຍ. ເຈົ້າເປັນໜີ້ເພິ່ນບໍ່? ໂດຍ. ເປັນໜີ້ຈັກພັນຈັກແສນນະ? ກໍບໍ່ຮູ້ ແມ່ເອົາເງິນມາປົວເອື້ອຍ. ໂອ້ ແມ່ເອົາເງິນມາປົວເອື້ອຍ. ໂດຍ. ແລ້ວກໍເລີຍໄປລ້ຽງງົວໃຫ້ເພິ່ນ. ໂດຍ. ໃຊ້ໜີ້ເນາະ. ໂດຍ. ເຈົ້ານີ້ພັກຮຽນແລ້ວເນາະ? ໂດຍ. ກໍເລີຍໄປຮັບຈ້າງລ້ຽງງົວເນາະ? ໂດຍ. ພີ່ນ້ອງ ບໍ່ໄດ້ເຂົ້າມາຫານ້ອງເພິ່ນກະດົນເຕີບພີ່ນ້ອງ. ສຽງເພງບາດນີ້ພີ່ນ້ອງ. ມາຢູ່ແຈນີ້ກໍໄດ້ເນາະ. ໂອ້ຍ ຄືຊິມີສຽງເພງດັງແທ້ເນາະ. ດຽວຈັ່ງໃຫ້ທາງນ້ອງເພິ່ນພາຂຶ້ນເບິ່ງເຮືອນຊານພີ່ນ້ອງເອີຍ ວ່າຢູ່ຈັ່ງໃດເນາະ. ໂດຍ. ລອດ ໂອ້ ມັກມ່ວນເນາະ ບ້ານນີ້ເນາະ ພີ່ນ້ອງເອີຍ ເປີດເພງ. ໂອ້ ຢ່າແຕະນະບັກລະ. ຢ່າພາວຫຼິ້ນນຳ ເຈົ້າຢ່າພາວຫຼິ້ນເດີ. ແມ່ນບໍ່ ງົວນີ້ບໍ່ ເຈົ້າໄປລ້ຽງນະ? ໂດຍ. ໄປລ້ຽງຮັບຈ້າງເພິ່ນ. ໂດຍ. ໂອ້ ພີ່ນ້ອງ ແບບເພິ່ນເອົາມາໃຫ້ລ້ຽງບໍ່? ໂດຍ. ເພິ່ນເອົາມາໃຫ້ລ້ຽງເນາະ. ໂອ້ ມີແຕ່ໂຕອ້ວນໆງາມໆນີ້ເນາະ. ຢາກກິນນ້ຳນະ. ເຂົາເຂົ້າມາແລ້ວກໍປ່ອຍເລີຍບໍ່ນີ້? ໂດຍ. ເຂົ້າມາແລ້ວກໍປ່ອຍ ເຮັດຮົ້ວ. ເນາະ ທາງເຮືອນນ້ອງເພິ່ນນີ້ ຟືນໄຟນີ້ຍັງບໍ່ມີເລີຍເນາະນ້ອງເນາະ? ໂດຍ ບໍ່ມີເງິນໃຊ້ ບໍ່ມີ. ໂອ້ຍ ສຽງເພງມາອີກແລ້ວພີ່ນ້ອງເອີຍ. ຊຸມື້ນີ້ກໍມີແຕ່ໄປລ້ຽງງົວ ເຈົ້າບໍ່ໄດ້ໄປເຮັດວຽກ ບໍ່ໄດ້ໄປຮັບຈ້າງທາງໃດບໍ່ລະ? ກະໃຫ້ນ້ອງລ້ຽງ ບາງທີກໍໄປເຮັດງານວິກ. ເຈົ້ານີ້ນະໄປເຮັດງານວິກ? ໂດຍ. ອໍ ກຳລັງໄປສອງມື້. ກຳລັງໄປສອງມື້. ໂດຍ. ໄປເຮັດຢູ່ໃສນະ? ຢູ່ໄກພຸ້ນແຫຼະ. ຢູ່ໄກ. ໂດຍ. ເຊໂປນພຸ້ນບໍ່? ຮອດບໍ່? ບາງທີບໍ່ຮອດແລ້ວວະ ຫຼານກໍບໍ່ຮູ້. ເພິ່ນມາຮັບບໍ່ລະ? ໂດຍ. ເພິ່ນມາຮັບ. ເພິ່ນມາຮັບໄປເນາະ. ໂດຍ. ເພິ່ນໃຫ້ວັນລະເທົ່າໃດນະ? ວັນລະ 120,000. ວັນລະ 120,000. ໂດຍ. ເດັກນ້ອຍວັນລະ 120,000 ຄັນເດັກນ້ອຍຜູ້ໃຫຍ່ໃຫ້ສ່ຳກັນເບິດບໍ່? ໂດຍ ສ່ຳກັນ. ໃຫ້ສ່ຳກັນເບິດເລີຍເນາະ. ເອົາ ດີແລ້ວພີ່ນ້ອງເອີຍ ທາງນ້ອງເພິ່ນກະເປັນຄົນຂະຫຍັນເນາະ. ສະແດງວ່າໃນເຮືອນນີ້ມີແຕ່ເຈົ້າກັບແມ່ເນາະ ທີ່ວ່າເຮັດວຽກເຮັດງານ ຫາເງິນຫາຄຳ ຊື້ເຂົ້າຊື້ນ້ຳເນາະ. ໂດຍ. ມີຢູ່ສອງຄົນຫຼັກໆ ກໍຄືເຈົ້ານີ້ເນາະ. ເຈົ້າບໍ່ໄດ້ມີອ້າຍບໍ່? ມີ. ລາວສູ່ເມຍ. ອໍ ເພິ່ນໄປຢູ່ນຳເມຍ. ໂດຍ. ເພິ່ນກໍຢູ່ໃນບ້ານນີ້ບໍ່? ໂດຍ. ບໍ່ ເມຍລາວຢູ່ໄກ. ຢູ່ໄກ. ໂດຍ. ແຕ່ວ່າເພິ່ນເອົາເມຍມາຢູ່ພີ້ບໍ່ ຫຼືວ່າເພິ່ນໄປຢູ່ນຳເມຍເພິ່ນ? ຢູ່ນຳເມຍ. ຢູ່ເຮືອນທຸກແລະໄປຢູ່ນຳເມຍ. ຢູ່ເຮືອນເມຍເພິ່ນດ້ວຍບໍ່? ໂດຍ. ຄົນມີ. ຄົນມີເນາະ. ໂດຍ. ອໍ ກໍເລີຍບໍ່ຢາກ ທາງລູກເມຍເພິ່ນບໍ່ຢາກມາຢູ່. ໂດຍ. ເຫັນມາທາງນີ້ທຸກຍາກເນາະນ້ອງເນາະ. ໂດຍ. ຢູ່ພຸ້ນສະບາຍ ຢູ່ພຸ້ນ. ກໍເລີຍບໍ່ຢາກມາທຸກຍາກນຳເນາະ. ໂດຍ. ກໍດີແລ້ວລະ ຈັ່ງມາກະມັນເປັນທຸກເຮົາອີກ ແລ້ວກໍເປັນທຸກທັງອ້າຍເຈົ້າອີກເນາະ. ໂດຍ. ກໍຢ່າເນາະ ເພິ່ນເນາະ ເນາະ ດີແລ້ວທີ່ເພິ່ນຕັດສິນໃຈໄປຢູ່ພຸ້ນເນາະ. ກໍສະແດງວ່າຢູ່ເຮືອນນີ້ ເຈົ້າເປັນຜູ້ໃຫຍ່ທີ່ສຸດບໍ່? ທີ່ວ່າດູແລແບບວ່າຫາເຂົ້າ ໜຶ້ງເຂົ້າໜຶ້ງນ້ຳເຈົ້າບໍ່? ໂດຍ. ຫຼານເປັນຄົນໜຶ້ງ. ໜຶ້ງແລ້ວບໍ່ມື້ນີ້? ຍັງບໍ່ໄດ້ໜຶ້ງ. ຍັງບໍ່ໄດ້ໜຶ້ງ. ໂດຍ. ໃຜຈະໄປຫາຟືນມາ ຄືເຫັນຄາຫາບຢູ່? ແມ່. ແມ່. ໂດຍ. ອໍ ແມ່ໄປຫາ ເຈົ້າໄປລ້ຽງງົວເນາະ. ໂດຍ. ເກັ່ງນະພີ່ນ້ອງ ເພິ່ນກະລ້ຽງງົວສາມໂຕສີ່ໂຕເນາະ. ຄືບໍ່ປ່ອຍເຂົານີ້ນີ້ ຫຍ້າຂຽວຊ່ຳນີ້? ເຂົາບໍ່ໃຫ້ປ່ອຍເຂົາ. ເພິ່ນບໍ່ໃຫ້ປ່ອຍ? ໂດຍ. ໂອ້ ເພິ່ນເວົ້າຫຍັງຫັ້ນນະ? ເລື່ອງປຸງແຕ່ງໄປເຮັດງານ. ເລື່ອງປຸງແຕ່ງ. ໂດຍ. ໄປເຮັດງານຫຍັງຫັ້ນນະ? ເຮັດງານປຸງແຕ່ງຮຽນ. ໂອ້ ໃບປະກາດ ຮັບໃບປະກາດບໍ່? ຈົບປະຖົມ. ຈົບປະຖົມໄປຮຽນຢູ່ພຸ້ນ. ໄປຮຽນຢູ່ໝ່ອງເຈົ້າໄປຮຽນຫັ້ນບໍ່? ບໍ່ ໄປຮຽນປຸງແຕ່ງ. ໄປຮຽນປຸງແຕ່ງ. ໂດຍ. ແບບເຮັດອາຫານຫຍັງນີ້ບໍ່? ໂດຍ. ເຂົາສອນ. ເຈົ້າກໍໄດ້ໄປບໍ່ເຈົ້ານີ້? ບໍ່ ບໍ່ໄດ້ໄປ ອາຍຸ 15 ປີ ຫຼານຍັງບໍ່ຮອດ. ຍັງຮຽນຍັງບໍ່ທັນຮອດພຸ້ນເນາະ. ໂດຍ. ຕ້ອງຮຽນຮອດ ມ.ໃດຈັ່ງໄດ້ນະ? ຮອດອາຍຸ 15 ປີຈຶ່ງໄປໄດ້. ອາຍຸ 15 ປີໄປໄດ້ ບໍ່ ເຮົາບໍ່ກ່ຽວກັບວ່າຮຽນຮອດໃສເນາະ. ໂດຍ. ອໍ ໂດຍ ໂດຍ. ຄັນສົມມຸດວ່າເຈົ້າອາຍຸຮອດ 15 ປີແລ້ວ ເຈົ້າຊິໄປບໍ່? ກໍໄປຫາເງິນ. ເອົາ ເຈົ້າຮຽນຍັງບໍ່ທັນຈົບເດ້. ຕ້ອງອອກບໍ່? ອອກໄປຮຽນຢູ່ພຸ້ນ. ອອກໄປຮຽນຢູ່ພຸ້ນ. ໂດຍ. ແບບເພິ່ນສົ່ງເສີມໃຫ້ຮຽນບໍ່ລະ? ໂດຍ. ເພິ່ນໃຫ້ເງິນເດືອນລະລ້ານ. ເດືອນລະລ້ານ? ລ້ານຫ້າ. ລ້ານຫ້າ. ໂດຍ. ໄປຮຽນຢູ່ໃສນະ? ຢູ່ສະຫວັນ. ຢູ່ສະຫວັນ. ໂດຍ. ໃບປະກາດຈົບປະຖົມ ເຈົ້າກໍຈົບແລ້ວບໍ່ແມ່ນບໍ່? ຈົບແລ້ວ. ໄປຮຽນ ມ. 1. ງົງເລີຍທາງບໍ່ໄລກັບພີ່ນ້ອງເອີຍ ຈັກເພິ່ນເວົ້າຫຍັງ ຕ້ອງອາໄສທາງນ້ອງເພິ່ນນີ້ແຫຼະ. ໂອ້ ອາຍຸ 15 ປີຈັ່ງໄປໄດ້ເນາະ. ໂດຍ. ເຈົ້າອາຍຸຈັກປີແລ້ວເຈົ້າ? 14. 14 ປີໜ້ານີ້ແຫຼະ ປີໜ້ານີ້ໄປໄດ້ເນາະ. ໂດຍ. ແຕ່ວ່າທາງນ້ອງເພິ່ນນີ້ 14 15 ນີ້ ຄືຍັງໂຕນ້ອຍຢູ່ເນາະ ຄືຈັ່ງວ່າອາຍຸ 12 13 ນີ້ ປະມານ 12 ນີ້ພີ່ນ້ອງ. ຄົນໂຕນ້ອຍເນາະ. ໂດຍ. ເຈົ້າຊື່ວ່າຈັ່ງໃດນະເຈົ້ານະ ທາງລາວບ່າວເລີຍ? ນາງລັດສະໝີ. ຮະ? ນາງລັດສະໝີ. ລັດສະໝີ. ໂດຍ. ນ້ອງລັດສະໝີ ພີ່ນ້ອງເອີຍ. ທາງນ້ອງເພິ່ນຄືງຽບມື້ນີ້ເນາະ ບໍ່ໄຫ້ເນາະມື້ນີ້ ບໍ່ຮ້ອງເນາະມື້ນີ້ເນາະ. ທາງນ້ອງຫຼືທາງເອື້ອຍ? ເອື້ອຍບໍ່? ເອື້ອຍ. ເອື້ອຍເນາະ. ໂດຍ. ທາງເອື້ອຍເພິ່ນບໍ່ຮ້ອງມື້ນີ້. ຮະ? ໂອ້ ກິນເຂົ້າ ກິນເຂົ້າອີ່ມແລ້ວຢູ່ ບໍ່ຮ້ອງບໍ່ໄຫ້. ກິນເຂົ້າອີ່ມແລ້ວຢູ່ ຄັນກິນບໍ່ອີ່ມແລ້ວຮ້ອງ. ໂດຍ ຮ້ອງ. ໂດຍ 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 ໂດຍ. ເບິດມື້ເຮັດໃຫ້ຮ້ອງກໍຮ້ອງ ເບິດມື້ເຮັດໃຫ້ໄຫ້ກໍໄຫ້. ຖືກມື້ເພິ່ນຢາກຮ້ອງກໍຮ້ອງເນາະ. ໂດຍ. ມື້ເພິ່ນຢາກໄຫ້ກໍໄຫ້. ໂດຍ. ແລ້ວແຕ່ອາລົມ. ໂດຍ. ຄືວ່າແຫຼະພີ່ນ້ອງ ເພິ່ນກະເວົ້າງ່າຍໆ ກະຄົນເພິ່ນມັນບໍ່ເຕັມຮ້ອຍແຫຼະເນາະ. ໂດຍ. ແລ້ວແຕ່ເພິ່ນຊິເປັນແຫຼະພີ່ນ້ອງເອີຍ. ເພິ່ນກໍເຕັມຮ້ອຍຢູ່ ມີແນວເຮັດ ມີແນວເຮັດ ແລ້ວຕາຍຄືນ ແລ້ວກໍເປັນແບບນີ້ 7 ປີແລ້ວ ແລ້ວກໍມາຕາຍຄືນ 10 ປີ ປົກກະຕິກໍເຕັມຮ້ອຍ. ປະ ພາທາງລາວບ່າວຂຶ້ນໄປເບິ່ງທາງເຮືອນທາງຊານແດ່ປະ ເພາະວ່າມາມື້ນັ້ນທາງລາວບ່າວຍັງບໍ່ທັນໄດ້ຂຶ້ນເບິ່ງຢູ່ເນາະ. ໂດຍ. ຂຶ້ນໄດ້ບໍ່? ໄດ້ ໄດ້ເນາະ. ໂດຍ. ໄດ້ບໍ່? ໄປ ດຽວຂຶ້ນໄປເບິ່ງໄປ ພາທາງນ້າບ່າວຂຶ້ນໄປເບິ່ງແດ່ໄປ ວ່າມີຫຍັງແດ່ຢູ່ໃນເຮືອນໃນຊານເນາະ. ໝໍ້ແຫກແຕກກະໂປະ ມີໃຊ້ມີສອຍຢູ່ບໍ່ເນາະ. ໄປພີ່ນ້ອງເອີຍ ຂໍອະນຸຍາດຂຶ້ນເຮືອນແດ່ເດີເຈົ້າ. ພີ່ນ້ອງເອີຍ ມັນແມ່ນເຮືອນຄົນຫຼືເຮືອນໄກ່ນີ້ ຄືໄກ່ເຕັມຢູ່ນີ້. ໄວ້ເອົາ ທັງໄກ່ທັງໝານີ້ເນາະ. ໂອ້ ພີ່ນ້ອງເອີຍ ໄກ່ເຕັມຢູ່ ຄົນກັບໄກ່ນອນນຳກັນເນາະ. ເອົາ ພີ່ນ້ອງ ນີ້ເນາະ ສະພາບເຮືອນຊານນ້ອງເພິ່ນ ພີ່ນ້ອງເອີຍ. ໂດຍ. ຢູ່ກັນຈັກຄົນນີ້? ຫົກຄົນ. ຫົກຄົນ ໄດ້ນອນກັນຢູ່ໝ່ອງໃດອັນນີ້ນະ? ກະຢູ່ໃນຫ້ອງນີ້. ໃຊ້ໝ່ອງຈະນອນເດ້? ຢູ່ນີ້. ຢູ່ນີ້ ອັນນີ້ເດ້ຊະ? ບ່ອນແມ່ນອນ. ບ່ອນແມ່ກັບພໍ່. ໂດຍ. ເຈົ້ານອນຢູ່ນີ້ກັນຈັກຄົນໝ່ອງນີ້? ສາມ. ສາມ. ໂດຍ. ຢູ່ນີ້ສາມ ແລະນ້ອງເຈົ້າຜູ້ທີ່ ເອື້ອຍເຈົ້າຜູ້ທີ່ເພິ່ນອັນນັ້ນແຫຼະ ເພິ່ນນອນຢູ່ໃສ? ຢູ່ກັບແມ່. ນອນຢູ່ກັບແມ່. ໂດຍ. ໂອ້ ທາງນ້ອງ ໂອ້ ຮ້ອນເນາະ. ຮ້ອນ ເອົາຢູ່ບໍ່ໄດ້. ກິນນ້ຳຢູ່ນີ້ບໍ່ນີ້ແມ່? ໂດຍ. ໄປກິນນ້ຳກິນໃນຢູ່ໃນໃສຊັ້ນນີ້ນະ? ຕັກນ້ຳສ້າງ. ຕັກນ້ຳສ້າງ. ນ້ຳໝົດ ມື້ນີ້ແມ່ມາໄປຫາເຂົ້າມາ ແລ້ວກໍບໍ່ມີນ້ຳກິນ. ໂອ້ ໂດຍ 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 ໂດຍ. ບໍ່ມີນ້ຳກິນ. ເອົາ ສຳບາຍດີເດີແມ່ເດີ. ໂດຍ ສະບາຍດີ. ໂດຍ ໂດຍ ໂດຍ. ແມ່ມາໄປຫາເຂົ້າແຕ່ ໄປຫາເຂົ້າ ໄປຫາເຂົ້າມາ ບໍ່ມີເຂົ້າ. ບໍ່ມີ. ໄປຫາເຂົ້າມາແຕ່ເມືອງພຸ້ນລະ. ໄປແນວໃດ ແບບວ່າເຮົາຫາຂອງໄປແລກບໍ່? ເວລາບໍ່ມີແລ້ວກໍແລກ ເວລາບໍ່ມີກິນແລ້ວກໍບາງທີກໍຢືມ ຄັນຢືມເພິ່ນໃຫ້ກໍໄດ້ ບາງທີເພິ່ນກໍບໍ່ໃຫ້. ມາ ອອກມາຢືນນອກພີ້ກໍໄດ້ເນາະ ມັນຮ້ອນ. ອົບອ້າວ ອົບອ້າວ ພີ່ນ້ອງເອີຍ. ໂອ້ ເນາະ. ເຄື່ອງຂອງກໍບັດບໍ່ມີ ໄປເວົ້າໃສ່ເພິ່ນ ເພິ່ນກໍໃຫ້ແຖວເມືອງ. ເສື້ອຜ້ານ້ອງນີ້ກໍມີແຕ່ ໂດຍ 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 ເສື້ອຜ້າເພິ່ນໃຫ້ໝົດ. ມາຢືນຢູ່ເຈຍນີ້ກໍໄດ້ນະ. ມາແຕ່ອັນນັ້ນແລ້ວກໍ ຢືນຢູ່ເຈຍ ມື້ວິນຫົວແລ້ວກໍນອນພັກຜ່ອນ ເພາະວ່າຊ່ວງນີ້ຫັ້ນວິນຫົວດຸ ຈະເປັນຫຍັງ. ໂດຍ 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 ແມ່. ໄກ່ເຈົ້າບໍ່ອັນນີ້ນະ? ໂດຍ ໂຕນີ້ໄກ່ເຂົາແດ່. ໄກ່ເຂົາແດ່ ໄກ່ເຈົ້າແດ່ເນາະ. ໂດຍ. ແຕ່ມານອນຢູ່ເຮືອນເຈົ້າ ຈັບຕົ້ມແລ້ວນະ. ຈັບຕົ້ມເພິ່ນກໍຮ້າຍແລ້ວເນາະ. ໄກ່ເຂົາບັກລະໄລ່ມັນອອກ. ອັນນີ້ໄກ່ເຂົານີ້. ຄ່ຳແລ້ວມັນກໍເມືອ. ໂອ້ ຢູ່ກາງເວັນ. ໂດຍ ໂດຍ ຄ່ຳແລ້ວເມືອ. ໂດຍ. ມາກິນຢູ່ນີ້ແລ້ວຄ່ຳແລ້ວເມືອເນາະ. ໂດຍ. ໂອ້ ສະຫຼາດເດີໄກ່ເຂົານີ້. ລົງໄປພຸ້ນກໍຍັງມີເຮືອນຄົນບໍ່ເນາະ? ທໍ່ແຕ່ໃນນີ້ຊື່ໆ. ດິນທີ່ປຸກເຮືອນປຸກຊານນີ້ເປັນດິນຂອງເຈົ້າເອງບໍ່? ໂດຍ ທໍ່ແຕ່ໃນນີ້. ເປັນດິນຂອງແມ່ ຫຼືຂອງພໍ່? ພີ່ນ້ອງແບ່ງໃຫ້. ພີ່ນ້ອງແບ່ງໃຫ້. ໂອ້ ໂດຍ ໂດຍ ດີແລ້ວເນາະ ທາງເພິ່ນຍັງມີດິນມີດອນຢູ່ ພີ່ນ້ອງເອີຍ. ໂອ້ ຮ້ອນ. ເຄີຍຖາມນ້ອງເພິ່ນແລ້ວພີ່ນ້ອງເອີຍ ແບບວ່າ ເຄີຍຖາມນ້ອງເພິ່ນຕອນນັ້ນວ່າ ມີຫຍັງທີ່ນ້ອງເພິ່ນຕ້ອງການມາກທີ່ສຸດເນາະ ນ້ອງເພິ່ນຕອບວ່າຢາກໄດ້ລົດເນາະ. ໂດຍ. ເພາະວ່າຊິໄດ້ຂີ່ໄປໂຮງຮ່ຳໂຮງຮຽນ ຄືຕອນນີ້ບໍ່ໄດ້ໄປໂຮງຮ່ຳໂຮງຮຽນແລ້ວ ເຈົ້າຕ້ອງການຫຍັງມາກທີ່ສຸດຕອນນີ້? ເອົ້າ ຢາກໄດ້ເຮືອນ ຢາກໄດ້ນ້ຳ. ຢາກໄດ້ເຮືອນ ຢາກໄດ້ນ້ຳ. ຢາກໄດ້ໄຟຟ້າ. ຢາກໄດ້ດິນນາ. ໂອ້ ໂອ້ ຄືຢາກໄດ້ຫຼາຍແທ້ ເອົາທີລະຢ່າງກ່ອນໄດ້ບໍ່? ເອົາທີລະຢ່າງກ່ອນ. ໂອ້ ມັນຫຼາຍໂພດເດ້ນີ້. ເອົາທີ່ເຈົ້າຂອງຈຳເປັນທີ່ສຸດ ແບບເປັນເຂົ້າເປັນຫຍັງນີ້. ໂດຍ. ປັດໄຈສຳຄັນກໍຄືຕ້ອງເຂົ້າກ່ອນເນາະ. ໂດຍ. ພີ່ນ້ອງເອີຍ. ປັດໄຈສຳຄັນກໍຄືຕ້ອງເປັນເຂົ້າກ່ອນພີ່ນ້ອງເອີຍ. ສິ່ງທີ່ວ່າເຮົາຊິລ້ຽງຊີວິດຕົວເອງໄປແຕ່ລະມື້ເນາະ ຫຼັກໆກໍຕ້ອງເຂົ້າເນາະ. ໂດຍ. ສຳຄັນກໍຄືເຂົ້າເນາະ. ໂດຍ. ພີ່ນ້ອງເອີຍ ເອົາ ໂອເຄ ສະປະ ທາງລາວບ່າວກໍຊິໄດ້ອອກເມືອປະເດີ ບັດນີ້ເດີ. ມາເອົາມາມ່ານຳນາບ່າວມາ ພໍໄດ້ຕົ້ມພີ່ນ້ອງເອີຍ. ໄດ້ຫຍັງກິນເຂົ້າແລງມື້ນີ້? ບໍ່ມີ. ບໍ່ມີ. ໂອ້ ມາ ມາ ມາເອົາໝີ່ໄວ້ຕົ້ມນີ້. ເອົາໝີ່ຕົ້ມກິນ. ໂອ້ ເພິ່ນຮູ້ເນາະມື້ນີ້ເນາະ ນັ່ງຢູ່ເປກວຍຕ້ອງແຕ່ງຕ້ອງແຕ່ງຢູ່. ມື້ນັ້ນໂດດຮ້ອງໄຫ້ຢູ່ພີ່ນ້ອງເອີຍ. ຕັ້ງແຕ່ມື້ນັ້ນມາກໍຍັງບໍ່ທັນມີໃຜເຂົ້າມາຫາເດ້ເນາະ. ໂດຍ. ມື້ນີ້ກະທາງບ່າວໄລກໍໄດ້ເຂົ້າມາຫາທາງນ້ອງເພິ່ນພີ່ນ້ອງເອີຍ ຢູ່ບ້ານເທີມນ້ອຍເນາະ ບ້ານໄອ້ສາວຕອງ ຜູ້ທີ່ເພິ່ນພິການຕາ ຜູ້ທີ່ເພິ່ນຕາບອດຫັ້ນແຫຼະເນາະພີ່ນ້ອງເອີຍ. ບ່າວໄລເຂົ້າໄປຫາເພິ່ນສອງສາມສີ່ລອບແລ້ວພຸ້ນນະພີ່ນ້ອງເອີຍ ຊື້ເຂົ້າຊື້ຫຍັງໄປໃຫ້ເພິ່ນເນາະ. ເພິ່ນຖືວ່າທຸກຍາກເພິ່ນຢູ່ພຸ້ນກັນເນາະ. ເມື່ອກີ້ນີ້ຄືເຫັນທາງແມ່ຕູ້ເພິ່ນຍ່າງມາເບິ່ງຢູ່ໃນນີ້ບໍ່ກີ້ນີ້? ໂດຍ. ເພິ່ນໄປໃສລະ? ເມືອແລ້ວບໍ່? ໂອ້ຍເນາະ ເບິ່ງ ຊິເອົາໝີ່ໃຫ້ທາງແມ່ຕູ້ເພິ່ນ ເພິ່ນບັດເມືອແຫຼະເນາະ. ເອົານ້ອງນະ ໂອ້ ຖື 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 ດຽວ ມັນບໍ່ມີຖົງໃສ່ພີ່ນ້ອງເອີຍ. ບໍ່ເປັນຫຍັງດອກ ນ້ອງເພິ່ນຢູ່ໃກ້ໆໜຶ່ງເນາະ. ເອົາໄວ້ໃຫ້ເພິ່ນພໍໄດ້ຕົ້ມພີ່ນ້ອງເອີຍ. ເອົາລະ ມາ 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 ມາຮັບນຳເອື້ອຍແດ່. ໂອເຄເດີນ້ອງເດີ. ໂດຍ. ເອົາໄປຕົ້ມເນາະ. ໂດຍ. ຕົ້ມສູ່ ມື້ນີ້ກໍບໍ່ມີຫຍັງກິນເຂົ້າແລງເນາະ ກັບເຂົ້າແລງ. ໂດຍ. ເຂົ້າກໍມີຢູ່ບໍ່ເຂົ້າ? ມີຢູ່. ມີຢູ່ເນາະ. ໂດຍ. ເອົ້າ ຕົກແລ້ວຮະ. ເອົາ ໂອເຄຊະ ທາງລາວບ່າວກັບປະເດີ. ໂດຍ. ໂດຍ ເອົາ ສຳບາຍດີເດີຫຼ້າເດີ. ໂດຍ ສະບາຍດີເດີ ສະບາຍດີຫຼ້າ. ໄປ ມາ ລາວບ່າວ. ໂອເຄເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະທາງບ່າວໄລໄດ້ເຂົ້າມາຫານ້ອງລັດສະໝີເພິ່ນອີກລອບເນາະ ພີ່ນ້ອງເອີຍ. ມາມື້ນີ້ກະຖືວ່າໄດ້ເກັບພາບບັນຍາກາດທັງເຮືອນທັງຊານເພິ່ນຢູ່ເນາະ ພີ່ນ້ອງເອີຍ. ມາຊ່ວງເພິ່ນເອົາງົວເອົາຄວາຍເຂົ້າຄອກເນາະ ລ້ຽງງົວລ້ຽງຄວາຍ ພີ່ນ້ອງ. ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ກໍລ່ຳລາແລ້ວພີ່ນ້ອງ ສະບາຍດີເດີເນາະ. ໄປພີ່ນ້ອງ.